ແລ້ວກໍສະຫວັດດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ກັບມາພົບກັບບັນຍາກາດເຊົ້າໆ ຢູ່ທີ່ບ້ານສວນກັນເດີ. ນີ້ ຕື່ນມາເຮົາກໍ ນີ້ ສາວຄູເຮັດຫຍັງຕອນນີ້? ດັງໄຟໜຶ້ງເຂົ້າ. ຄືຕື່ນມາເຮົາຕ້ອງກໍ່ໄຟແລ້ວກໍໜຶ້ງເຂົ້າເນາະ. ແລ້ວກໍເຮົາກໍຊິເປັນຜູ້ໄປຫາອາຫານ ຄືຮູ້ສຶກວ່າວິຖີຊີວິດແບບນີ້ເໝືອນເຮົາໄດ້ຍ້ອນຍຸກກັບໄປເນາະ ໄດ້ຍ້ອນຍຸກກັບໄປເມື່ອ 30-40 ປີທີ່ແລ້ວ ປະມານນີ້ເລີຍ. ຄືຍ້ອນຫຍັງຄືຈຶ່ງໃຊ້ຊີວິດແບບນີ້? ຄືເຮົາໂຫຍຫາເນາະ ໂຫຍຫາຄວາມສຸກ. ເວລາຂ້ອຍມີ ເຈີບັນຫາມີຫຍັງ ຫຼືວ່າເຈີແບບວ່າອຸປະສັກມີຫຍັງໃນຊີວິດ ກໍຄືເຮົາຊິຍ້ອນເວລາກັບໄປຕອນນັ້ນເຮົາເປັນເດັກນ້ອຍນະ ມັນຈະມີຄວາມສຸກເນາະ ໃນວັນທີ່ເຮົາບໍ່ໄດ້ມີພາລະມີຫຍັງ ໃນວັນທີ່ແບບວ່າໃຊ້ຊີວິດງ່າຍໆເນາະ. ຄືເມື່ອກ່ອນຕ້ອງບອກວ່າ ຕອນທີ່ຂ້ອຍເກີດມາເນາະ ແມ້ກະທັ່ງຕອນຂ້ອຍຮຽນຮອດ ມ.5 ມ.6 ບໍ່ແມ່ນ ມ.5 ມ.3 ເນາະ ຕອນຂ້ອຍອາຍຸປະມານ 14-15 ນີ້ ຍັງບໍ່ມີເສັ້ນທາງລົດ ບໍ່ມີທີວີ ບໍ່ມີຫຍັງເຂົ້າໄປ ບໍ່ມີໄຟຟ້າໃນບ້ານເຮົາເນາະ ແຕ່ວ່າເຮົາກັບຮູ້ສຶກວ່າມີຄວາມສຸກກັບມັນຫັ້ນນະ ແບບວ່າແບບນີ້ແຫຼະ ຊີວິດແບບນີ້ແຫຼະ ຢູ່ແບບທຳມະຊາດ ທຳມະຊາດແບບນີ້ເລີຍເນາະ. ເຮົາກໍເລີຍວ່າຕ້ອງກັບມາໃຊ້ຊີວິດໃນແບບທີ່ເຮົາເຄີຍມີຄວາມສຸກຫັ້ນນະ ກໍເຫັນທຸກມື້ນີ້ເລີຍເນາະ. ຄືຕື່ນມາຂ້ອຍຕ້ອງໄປຫາອາຫານເນາະ ໄປຫາອາຫານແລ້ວສາວຄູໜຶ້ງເຂົ້າຖ້າ ນັ້ນແຫຼະ ເລາະພູເລາະປ່າ. ຄືທີ່ຂ້ອຍເວົ້າແບບນີ້ກໍບໍ່ໝາຍຄວາມວ່າເຮົາຊິຍ້ອນເວລາກັບໄປຄືອະດີດເດີ ບໍ່ແມ່ນເດີ ແຕ່ວ່າຄືປັດຈຸບັນຕ້ອງດີກວ່າອະດີດຢູ່ແລ້ວນະ ແຕ່ວ່າບາງສິ່ງບາງຢ່າງເນາະ ບາງສິ່ງບາງຢ່າງທີ່ເຮັດໃຫ້ເຮົາສະບາຍໃຈ ເຮົາກໍໃຊ້ຊີວິດແບບນີ້ຫັ້ນນະ. ຄືເວົ້າງ່າຍໆກໍຄືສິ່ງທີ່ເຮົາຊິເອົາກັບມາໃຊ້ໃນປັດຈຸບັນຂອງອະດີດ ກໍຄືເລື່ອງຄວາມສຸກເນາະ ເລື່ອງຄວາມແບບວ່າລຽບງ່າຍ ເລື່ອງຄວາມແບບວ່າແບບທຳມະດາ ທຳມະດານະ. ຄືເມື່ອກ່ອນຢ່າງທີ່ບອກໄປ ເມື່ອກ່ອນເມື່ອບໍ່ມີເສັ້ນທາງລົດເຂົ້າໄປ ກໍຜູ້ຄົນຊາວບ້ານກໍບໍ່ສາມາດຊື້ລົດມາຂີ່ໄດ້ ບໍ່ມີທີວີເນາະ ກໍບໍ່ໄດ້ເບິ່ງທີວີ ກໍຫຼິ້ນອາໄສແບບວ່າຢູ່ພູຢູ່ປ່າແບບນີ້ແຫຼະ ບໍ່ມີໄຟຟ້າ ກໍແບບວ່າເວົ້າງ່າຍໆຄື ແຕ່ລະຄອບຄົວ ແຕ່ລະຫຼັງຄາເຮືອນໃນບ້ານ ໃນໝູ່ບ້ານເນາະ ສະເໝີພາບກັນໝົດເນາະ ບໍ່ມີຜູ້ໃດຄິດວ່າຕົວເອງຍາກຈົນນະ. ແຕ່ວ່າພໍແຕ່ມີທີວີເຂົ້າມາ ມີເສັ້ນທາງລົດເຂົ້າມາ ກໍບາງຄົນກໍມີແບບວ່າຖານະ ກໍສາມາດຊື້ລົດຊື້ລາງຂີ່ໄດ້ ມີໄຟຟ້າ ມີຫຍັງຊີ້ນະ. ແລ້ວບາງຄອບຄົວທີ່ບໍ່ມີກໍຮູ້ສຶກວ່າຕົວເອງຈົນ ຕົວເອງຍາກຈົນ. ນີ້ຄືຄວາມຮູ້ສຶກຫາກໍເມື່ອບໍ່ກີ່ປີມານີ້ເອງ ສຳລັບແຖວໆນີ້ເນາະ ແຖວບ້ານຂ້ອຍເນາະ ແມ້ກະທັ່ງລວມທັງຂ້ອຍເອງເນາະ ເມື່ອຜູ້ອື່ນເຂົາຊື້ລົດຊື້ລາງໄດ້ ເຮົາຊື້ບໍ່ໄດ້ ເມື່ອກ່ອນຫັ້ນນະ ເຮົາກໍຮູ້ສຶກວ່າ ເອົ້າ ຄອບຄົວຕົວເອງຈົນນີ້ຫວ່າ ນີ້ເກີດມີຊົນຊັ້ນຂຶ້ນມາທັນທີເນາະ. ນີ້ແຫຼະຄື ເພາະສະນັ້ນເຮົາຢ່າໄປປຽບທຽບ ຢ່າໄປແຂ່ງຂັນກັບໃຜເນາະ ເຮົາໃຊ້ຊີວິດໃນແບບທີ່ເຮົາເປັນທຸກມື້ນີ້ກໍດີລະ. ໂອເຄ ໄປເລາະປ່າ ດຽວລໍຖ້າແປັບໜຶ່ງ ດຽວຊິຍ່າງໃຫ້ກິນເດີທຸກຄົນເດີ. ຕ້ອງໃຫ້ໄດ້ເດ້. ນີ້ ມີໄກ່ມາແລ້ວເດີ ເອົາມາເທື່ອນ້ອຍເທື່ອນ້ອຍເນາະ. ບັນຍາກາດຕອນເຊົ້າໆກັບຕອນແລງແບບນີ້ ມັນໄກ່ມັນຂັນເນາະ ມີໄກ່ປ່າມາຂັນຕອບນຳ. ເຮົາຊິໄປພຸ້ນ ຊິເຂົ້າພູເຂົ້າປ່າໜ້ອຍໜຶ່ງພຸ້ນ. ດຽວຂາກັບມາເຮົາຊິຢາມກັບດັກໜູເດ້ ເຮົາວາງກັບດັກໄວ້ຕາມນີ້ ວາງກັບດັກໄວ້ຕາມສວນ ເພາະວ່າຖ້າບໍ່ວາງໄວ້ມັນຊິມາກິນນີ້ ກິນຕົ້ນໝາກເຜົາພວກນີ້ນະ ເຫັນບໍ່? ມີໜູຫວາຍ ແລ້ວກໍມີຕົວເມ່ນເດ້. ໄດ້ເວລາໄປຢາມກັບດັກໜູຂອງເຮົາແລ້ວ. ຄື 2-3 ວັນກ່ອນເນາະ ເຮົາເຄີຍໄດ້ຕົວໜຶ່ງແລ້ວເນາະ ມັນມາກິນຕົ້ນໝາກພ້າວແບບນີ້ນະ ຕາຍໝົດ ປະມານສີ່ຕົ້ນ. ກໍເລີຍເອົາມາວາງເນາະ ເປັນການກຳຈັດມັນເດ້ ແລ້ວກໍເປັນການກິນເດ້ ໄດ້ອາຫານພ້ອມເນາະ ໄດ້ກຳຈັດສັດຕູພືດພ້ອມ. ນີ້ເຫັນບໍ່? ຕົ້ນໝາກພ້າວເນາະ ກຳລັງງາມໆ ມັນກິນໝົດຕອນນີ້. ໂອ້ ບໍ່ມາ ບໍ່ຖືກພີ່ນ້ອງ. ໂອ້ ຕົກໃຈໝົດ ຄິດວ່າແມ່ນຫາງ. ອັນນີ້ຄືຕົວຫອຍມາກິນ ຫອຍມາກິນ. ໂອ້ ໜູບໍ່ມາ ຫອຍມາ. ສົງໄສມັນບໍ່ມາ. ມີຕົວເໝັ້ນນຳນະທຸກຄົນ ຕົວເໝັ້ນນະ ມາກິນຕົ້ນໝາກພ້າວ ເອົາບໍ່ຖືກ. ສົງໄສມັນບໍ່ມາ. ໂອ້ ບໍ່ຖືກ. ໂອ້ ຂອງແທ້ ພຸ້ນ ມື້ລະໂຕ ມື້ລະໂຕ ພໍໄດ້ກິນ ພໍໄດ້ກິນ. ໂອ້ ໂອ້ ຢູ່ໃນຫາງມັນມີ ເອົາຕົວມົດມາກິນ. ເຫັນບໍ່? ມື້ລະໂຕ ພໍໄດ້ກິນພີ່ນ້ອງເອີຍ. ຕົວໃຫຍ່ເນາະ ຕົວນີ້ປະມານ 4-5 ຂີດ. ພໍໄດ້ກິນ ເອົາໄປຍ່າງກິນ. ຈີບນ້ຳຊາຮ້ອນໆ ໃສ່ບັ້ງແບບນີ້. ໂອ້ ບັນຍາກາດເຊົ້າໆ ທຸກຄົນເອີຍ ມັນໄດ້ຟີລແບບວ່າ ຢູ່ພູຢູ່ປ່າຂອງຈິງຫັ້ນນະ. ປີ້ງ ຕື່ນມາກະມີແນວເຮັດ ຢູ່ສວນກໍເຮັດໄປ ມື້ໃດບໍ່ມີກໍໄປຫາຢູ່ຫາກິນເນາະ. ສ່ວນຫຼາຍມັນຈະມີວຽກຢູ່ພີ້ຫຼາຍຫັ້ນນະ. ຊ່ວງນີ້ກໍເປັນຊ່ວງທີ່ສ້າງເຄື່ອງເນາະ ບ່ອນທີ່ເກັບຫົວອາຫານແມ່ນຫຍັງ ກະປະຫຳແມ່ນຫຍັງ ເຮົາຊິລ້ຽງໝູ ລ້ຽງໄກ່ ລ້ຽງປາເດ້. ຕອນນີ້ເປັດໄກ່ເອົາມາແລ້ວ ໝູກໍສັ່ງໄປແລ້ວ ແຕ່ວ່າຍັງບໍ່ໄດ້ເອົາໝູມາເທື່ອ ເອົາຍັງລອງປານີ້ນະ. ໂອເຄ ແຕ່ວ່າເຮົາຢູ່ພີ້ຖາວອນເລີຍ ສອງຄົນ ກິນເຂົ້າກັນ. ນີ້ ຍ່າງໜູຫວາຍເດີທຸກຄົນ ໜ້າກິນເລີຍ. ແລ້ວກະນີ້ ເຮັດຫຍັງຄູ? ກຳລັງຊິ ນີ້ຄືດອກແຄ ດອກແຄທີ່ເຮົາໄປຫາມາ. ນີ້ແຕ່ລະມື້ກໍແລ່ນເຂົ້າປ່າ ແລ້ວກໍມາກິນຢູ່ນີ້ແຫຼະ. ເປັນອາຫານໝົດເລີຍ. ອາຫານທັງນັ້ນ. ສະບາຍໃຈ. ມັນແບບວ່າທຸກຢ່າງມັນເພິ່ງພາທຳມະຊາດຢ່າງດຽວ ແຕ່ກໍວ່າເຮົາກໍບໍ່ຕ້ອງໄປທຳລາຍມັນເກີນໄປເນາະ. ຄືແບບນີ້ຫາກິນ ຄືດອກແຄແມ່ນຫຍັງ ມັນກະເນາະ ຫຼົ່ນລົງມາມັນກໍຊິກາຍເປັນດິນຄືເກົ່າ. ເຮົາຕ້ອງໄດ້ໄປເກັບເອົາ ເອົາຄືພວກນີ້ ພວກໜູ ພວກແມ່ນຫຍັງກໍຍັງຫຼາຍຢູ່ ເຮົາກໍກິນເນາະ ເປັນການກຳຈັດມັນພ້ອມ ເພາະວ່າມັນມາກິນພືດ ຕົ້ນມະພ້າວແມ່ນຫຍັງຂອງເຮົານະ. ຕອນນີ້ 10 ໂມງແລ້ວນີ້ ຍັງມີໝອກຢູ່. ປ້າ ຍັງເຊົ້າຢູ່ເລີຍ. ຄືແຕ່ວ່າຍັງເຊົ້າຢູ່ນີ້ ຄື 10 ໂມງແລ້ວເດີທຸກຄົນເດີ 10 ໂມງ. ສວຍ. ໄດ້ຍິນສຽງນົກຮ້ອງໃຫ້ເພິ່ນເຫັນບໍ່? ໂອ້ ນັ້ນຄືນົກເດີນີ້ ດຳໆຫັ້ນ. ນົກ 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 ນົກແຊວ. ນີ້ອາຫານຂອງສອງຜົວເມຍເຮົາເດີ ຂົ້ວດອກແຄ ແລ້ວກໍນີ້ ປີ້ງໜູຈົນໄໝ້. ຄັນບໍ່ໄໝ້ແບບນີ້ ສາວຄູບໍ່ກິນ. ອ້າວ ນີ້ ຢ່າວ່າເດີ. ນີ້ ປະມານນີ້ເນາະ ຢູ່ໄຮ່ຢູ່ສວນ. ແລ້ວກໍມີ ທີ່ຈິງມີບັກບຸນລອດ ບັກສວນເດ້ເນາະ ແຕ່ວ່າບັກສວນມັນລັກກັບມື້ຄືນນີ້. ໄລ່ນຳກໍບໍ່ທັນ ແລ້ວກໍເລີຍ ມັນຕິດເສົາ ຊ່ວງນີ້ນະ ຕິດເສົາ ແລ້ວກໍຖືກລົດຢຽບ ລົດຊົນເທື່ອໜຶ່ງແລ້ວ ແລ້ວກໍດຽວນີ້ຖືກໝາກັດອີກ ມີບາດແຜຢູ່ຂາ ມີຫຍັງຢູ່ ມັນກໍລັກກັບເນາະ ເຮົາພັນແຜໃຫ້ມັນລະ. ນີ້ ໂອເຄ ປະມານນີ້ເດີ ຢູ່ພູຢູ່ປ່າ ແບບວ່າຊີວິດທີ່ເຮົາອອກແບບເອງນະ ນີ້ເລີຍ. ນີ້ຄືຕອນນີ້ອາມ່າເອົາໄກ່ມາເພີ່ມອີກເນາະ ຊິເອົາໄປຄ້າງໄວ້ກ່ອນ ກ່ອນອື່ນຕ້ອງຄ້າງໄວ້ຈັກໜຶ່ງມື້ເນາະ ໜຶ່ງມື້ ແລ້ວກໍຈຶ່ງປ່ອຍໃຫ້ມັນລຶ້ງວ່າມັນເປັນບ້ານຂອງມັນນະ. ດຽວມັນຊິກາຍເປັນໄກ່ປ່າ ດຽວຊິກາຍເປັນໄກ່ປ່າ. ຕອນນີ້ໄປໝົດລະ ຍັງຫຼາຍໂຕບໍ່ກັບມາເທື່ອ. ມັນອາໄສຫາກິນຕາມພູຕາມປ່ານີ້ກໍຊ້ຳຊິກິນ ມັນມີມະແລງແມງໄມ້ ມີຫຍັງຫຼາຍເນາະ. ເຮົາບໍ່ຈຳເປັນເກືອແລ້ວ ບໍ່ຈຳເປັນຕ້ອງເກືອຫຼາຍນະ ແຕ່ວ່າຕື່ນເຊົ້າມາເກືອໜ້ອຍໜຶ່ງ. ຕໍ່ໄປກໍໝູ ຕໍ່ໄປກໍງົວ. ເອົາມາເທື່ອລະໜ້ອຍ ເທື່ອລະຢ່າງ ເພາະວ່າເຮົາບໍ່ມີທຶນເດ້ເນາະ ທຶນໜ້ອຍ. ເດືອນນີ້ເຮົາວ່າຊິເອົາງົວມາສອງໂຕຢູ່ ບໍ່ຮູ້ວ່າຊິໄດ້ບໍ່ ບໍ່ໄດ້ບໍ່ ຕົວຈິງ. ຈັກໂຕ? ໜຶ່ງໂຕ ສອງໂຕ ສາມໂຕ ສີ່ໂຕ ຫ້າໂຕ ເອົາ ຕາຍໂຕໜຶ່ງ. ຮະ? ຫ້າໂຕ ຫົກໂຕ ຕາຍແຄ່ນີ້. ບໍ່ໃຊ່ ເຈັດໂຕ ຮະ? ເອົາໂຕນ້ອຍມັນອອກໄປແລ້ວ. ແປດໂຕ. ໂອ້ ຢຽບຕາຍນີ້ໂຕນ້ອຍເນາະ. ຕາຍແລ້ວ ແຍະ ດີແຍກຕົວນີ້ນີ້. ແມ່ນ. ໂອ້ ດີແຍກ ໂອ້ ແຍກນີ້ເນາະ. ຄ້າງໄວ້ຈັກໜຶ່ງມື້ ດຽວມັນກໍຊິຮູ້ເຮືອນຂອງມັນເອງ. ກໍຊິໄດ້ດີ ອັນນັ້ນເດ້ ຊິໄດ້ດີ ອັດອັນນີ້ເດ້ ລ້ຽງໄກ່ນ້ອຍນະ ນ້ອຍ. ບໍ່ແມ່ນ ມັນບໍ່ວ່າງລະ ເອົາສັງກະສີອັດ. ດຽວນ້ອງໄປເອົາ. ໂອເຄ ນີ້ຄືວິຖີຊີວິດ ການໃຊ້ຊີວິດຢູ່ບ້ານສວນຂອງເຮົາກໍປະມານນີ້ເດີທຸກຄົນເດີ. ແຕ່ລະມື້ກໍປະມານນີ້ແຫຼະ ຫາຢູ່ຫາກິນ ແລ້ວກໍເຮັດວຽກ ເຮັດວຽກເນາະ. ຄືຕອນນີ້ເນາະ ວຽກຂອງເຮົາຄືເຮົາຊິລ້ອມນີ້ ເນື່ອງຈາກວ່າມີໄກ່ເນາະ ເຮົາເອົາໄກ່ມາຫຼາຍແລ້ວກໍມັນຈະເຂົ້າມາໃນເຮືອນນີ້ນະ ຕ້ອງໄດ້ເອົາຕາໜ່າງລ້ອມໝົດກ່ອນ. ໂອເຄ ຢ່າລືມຕິດຕາມເລື່ອງລາວວິຖີຊີວິດແມ່ນຫຍັງຂອງເຮົາເນາະ ໄດ້ຕໍ່ໆໄປເດີທຸກຄົນເດີເນາະ. ດຽວເຈີກັນໃໝ່ໃນຄລິບໜ້າທຸກຄົນ ສະບາຍດີ.